ຂໍສຽງຕົບມືຈັກໜ້ອຍ. ຂໍສຽງຕົບມືໃຫ້ກຽດອີກແດ່. ອັນນີ້ແຫຼະສະແດງຄວາມເກັ່ງກ້າ ວິຊາປີຊາສາມາດເນາະ ຄືບັນດາແຂກຜູ້ທີ່ນັກຊົມນັກເບິ່ງ ແລະ ຖືວ່າສະແດງມີສິລະປະໃນໂຕ ມີພອນສະຫວັນໃນໂຕ ໃຫ້ຄິດວ່າປີນີ້ຖືວ່າເປັນປີຫຼິ້ນບຸນປີໃໝ່ເຜົ່າມົ້ງເຮົາສຸດຍອດໃນປີນີ້. ນ້ອງສາວເວົ້າເລີຍ. ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ຂ້າພະເຈົ້າເອງຕາງໜ້າທີມແຕ່ງແຂນມົ້ງເນາະ ເຊິ່ງວ່າເປັນທັງໝົດເປັນນັກສຶກສາທີ່ສຶກສາຢູ່ມະຫາວິທະຍາໄລແຫ່ງຊາດ ເຊິ່ງເຂົາເຈົ້າໃຊ້ເວລາວ່າງວັນເສົາວັນທິດ ຫຼືອາດຈະເປັນຕອນຄ່ຳມາສອນ ຫຼືຝຶກຊ້ອມວັດທະນະທຳຂອງຊົນເຜົ່າມົ້ງ. ນອກຈາກການເຕັ້ນເຄນໄຕ່ເສື້ອແລ້ວ ເຂົາເຈົ້າຍັງມີປີ້ສີຊໍ ແລະກະລຳມົ້ງ ຢ່າງທີ່ເປັນເອກະລັກວັດທະນະທຳມົ້ງຫຼາຍສິ່ງຫຼາຍຢ່າງເນາະ. ເຊິ່ງວ່າຖ້າຫາກວ່າຜູ້ໃດຢາກເຫັນ ຫຼືຢາກຊົມອີກເນາະ ໃຫ້ສາມາດໄປເບິ່ງທີ່ບຸນກິນຈຽງ ທີ່ສວນວັດທະນະທຳລ້ານຊ້າງ ຕໍ່ໜ້າ ຫຼືວ່າກົງກັນຂ້າມກັບສະໜາມກິລາແຫ່ງຊາດ. ເຊິ່ງພວກເຮົາຈະມີການສະແດງຫຼາກຫຼາຍກິດຈະກຳ ນອກຈາກເຕັ້ນເຄນນີ້ແລ້ວ ເຄນຊາຍນີ້ແລ້ວ ຍັງມີການເຕັ້ນເຄນມົ້ງອີກເນາະ. ເຄນມົ້ງທີ່ເປັນຜູ້ຍິງເນາະ ຜູ້ຍິງເຕັ້ນແບບຜູ້ຊາຍເຕັ້ນມື້ກີ້ເນາະ ແຕ່ວ່າມື້ນີ້ຖືວ່າຜູ້ຍິງຫັ້ນບໍ່ພ້ອມເທົ່າໃດ ແລ້ວກໍເລີຍເອົາຜູ້ຊາຍມາເຕັ້ນໃຫ້ຊົມ. ຖ້າວ່າໃຜຢາກເຫັນຜູ້ຍິງເຕັ້ນລະໃຫ້ໄປເບິ່ງທີ່ສວນວັດທະນະທຳລ້ານຊ້າງບຸນກິນຈຽງ ເຊິ່ງວ່າວັນທີ 6 ຫາວັນທີ 15 ເດືອນ 12 ເນາະ. ມາຮອບນີ້ທີມຕູ້ຊາຍກອງຈູຂອງພວກເຮົາກໍຂໍອວຍພອນໃຫ້ບັນດາທ່ານ ຈົ່ງມີແຕ່ຄວາມສຸກ ແລະ ໂຊກດີ. ຂໍຂອບໃຈ. ຂໍສຽງຕົບມືໃຫ້